ຄະນະພັກ ກົມຕຳຫຼວດຄຸມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ ໄດ້ສະຫຼຸບ ແລະ ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ໃນວັນທີ 5 ມິຖຸນາ 2025 ເປັນປະທານ ແລະ ມອບໃບຢັ້ງຢືນ ໂດຍ ພົນຈັດຕະວາ ລັດສະໝີ ໄຊຍະຄຳ ເລຂາຄະນະພັກ ຫົວໜ້າກົມຕຳຫຼວດຄຸມຂັງດັດສ້າງ, ມີຄະນະພັກ, ຄະນະກົມ, ພະແນກ, ຄ້າຍ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ພັນເອກ ບຸນລ້ຽງ ໄຊປັນຍາ ເລຂາໜ່ວຍພັກຮາກຖານ ຫົວໜ້າພະແນກການເມືອງ ກ່າວວ່າ ໃນໜຶ່ງປີຜ່ານມາ, ຄະນະພັກ, ຄະນະບັນຊາແຕ່ລະຂັ້ນ ໄດ້ເອົາໃຈໃສ່ນຳພາຊີ້ນຳ ກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຖືເອົາການສຶກສາອົບຮົມການເມືອງນຳພາແນວຄິດເປັນກົກ, ເພີ່ມທະວີການປັບປຸງແບບແຜນວິທີເຮັດວຽກ ບົນພື້ນຖານຫຼັກການຂອງພັກ, ສະມາຊິກພັກແຕ່ລະສະຫາຍໄດ້ເຂົ້າຮ່ວມ ແລະ ດຳເນີນຊີວິດການເມືອງສຳຫຼວດກວດກາ, ຈັດແບ່ງປະເພດ, ປະຕິບັດຫຼັກການຕຳໜິຕິຊົມຕົນເອງ, ຕິຊົມເຊິ່ງກັນແລະກັນ ບົນພື້ນຖານຄວາມສາມັກຄີ ຕາມແນວທາງຂອງພັກ, ກົດໝາຍຂອງລັດ ແລະ ລະບຽບວິໄນຂອງກຳລັງປ້ອງກັນຄວາມສະຫງົບ. ຜ່ານການຕີລາຄາແບ່ງປະເພດສະມາຊິກພັກ ແລະ ຕີລາຄາການຄັດເລືອກໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ຈຳນວນສະມາຊິກພັກລວມທັງໝົດ 752 ສະຫາຍ, ຍິງ 170 ສະຫາຍ, ສຳຮອງ 69 ສະຫາຍ, ຍິງ 13 ສະຫາຍ, ຄັດເລືອກແບ່ງປະເພດຕົວຈິງ 673 ສະຫາຍ, ຍິງ 155 ສະຫາຍ, ບໍ່ໄດ້ຄັດເລືອກປະເພດ 10 ສະຫາຍ, ຍິງໜຶ່ງສະຫາຍ, ເຫດຜົນປິ່ນປົວຍາວນານ ແລະ ຍົກຍ້າຍມາໃໝ່. ສະມາຊິກພັກແຂງ 625 ສະຫາຍ, ຍິງ 150 ສະຫາຍ, ກວມ 92.8 ສ່ວນຮ້ອຍ. ປະເພດກາງ 45 ສະຫາຍ, ຍິງຫ້າສະຫາຍ, ກວມ 6.68 ສ່ວນຮ້ອຍ. ຕີລາຄາຈັດແບ່ງປະເພດໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ກົມຕຳຫຼວດຄຸມຂັງດັດສ້າງ ມີຈຳນວນໜ່ວຍພັກຮາກຖານທັງໝົດ 18 ໜ່ວຍພັກ, ໃນນີ້ມີໜ່ວຍພັກແຂງ 11 ໜ່ວຍພັກ.